ມາເວົ້າເລື່ອງຈັດປະເພດວ່າເງິນເນາະ ລະຫວ່າງສາມປະເທດເນາະ ຄືວ່າ ໜຶ່ງລາວ ສອງໄທ ສາມຫວຽດນາມ ວ່າຈັດລະດັບຜູ້ໃດຊິມີເງິນຫຼາຍກວ່າກັນເນາະ. ຂ້ອຍມາເບິ່ງແລ້ວດຽວນີ້ນະ ຄັນວ່າປະເພດຫຼາຍກວ່າໝູ່ນະ ແມ່ນວ່າປະເພດໜຶ່ງກໍແມ່ນວ່າຫວຽດນາມມີເງິນຫຼາຍກວ່າໝູ່ ລະຫວ່າງສາມປະເທດນີ້ນະ. ແລ້ວກໍຍ້ອນມາອັນທີສອງນີ້ເນາະ ກໍແມ່ນລາວ. ອັນທີສາມ ອັນຜູ້ໄດ້ເງິນໜ້ອຍແມ່ນວ່າໄທເດີ. ໃຫ້ເຈົ້າເບິ່ງໂລດ ເຈົ້າສັງເກດເບິ່ງສິນຄ້າຢູ່ບ້ານເຂົານະ. ຕົວຢ່າງນ້ຳມັນເນາະ ລິດໜຶ່ງ 20 30 ບາດ 40 ບາດ ກໍອົກອັກໂວຍວາຍແລ້ວໃດ໋ ເຫັນບໍ່? ບັດນີ້ລາວເຮົານີ້ ນ້ຳມັນລິດໜຶ່ງນີ້ 26 27 ພັນ ກໍສະບາຍ ໃຊ້ໄປໂລດ. ເຫັນ ນັ້ນຂ້ອຍມັນຍັງມາຈັດວ່າລາວເຮົານີ້ກໍມັນມີເງິນຫຼາຍນະ ໄທມັນມີເງິນໜ້ອຍ 30 ບາດກໍມັນຢັນໝົດເງິນຫັ້ນນະ. ຄັນມັນມີຫຼາຍ ລິດລະພັນ 2000 ກໍຊື້ໄປໂລດ ແນວນັ້ນ ຈັ່ງວ່າຄົນມີເງິນຫຼາຍອັນນັ້ນເນາະ. ຄືຈັ່ງວ່າແນວນີ້ເນາະ ມາຈັດອັນດັບໃຫ້ເບິ່ງມື້ນີ້ນະ. ຄືຈັ່ງວ່າເທົ່ານີ້ແຫຼະ ມື້ນີ້ຊິມາເວົ້າເລື່ອງ ໜຸ່ມລາວອອກມາຈັດລຳດັບປະເທດທີ່ມີເງິນຫຼາຍກວ່າໝູ່ ເພິ່ນວ່າເນາະ. ໃນສາມປະເທດນີ້ມີໄທ ມີຫວຽດນາມ ມີລາວເນາະ. ຊຶ່ງໜຸ່ມລາວເພິ່ນບອກວ່າ ປະເທດຫວຽດນາມເງິນຫຼາຍກວ່າໝູ່ເນາະ, ຫຼາຍກວ່າໄທ ແລ້ວກະຫຼາຍກວ່າລາວ. ສອງມາກະລາວເນາະ ເງິນຫຼາຍກວ່າປະເທດໄທ. ເພິ່ນເວົ້າວ່າໜ້ອຍທີ່ສຸດກໍຄືປະເທດໄທນີ້ບໍ່ມີເງິນ ເພິ່ນເວົ້າວ່າ. ເພາະວ່າຫຍັງ? ເພາະວ່າໄທນີ້ຊື້ນ້ຳມັນລິດລະ 30 40 ບາດ ກະແຫກປາກໂວຍວາຍເນາະ, ບໍ່ພໍຈົງບໍ່ພໍໃຈ ບໍ່ມີເງິນ ເພິ່ນວ່າປະມານນັ້ນເນາະ. ໃນປະພອນຊິແປຄວາມໝາຍໃຫ້ເບິ່ງ. ແລ້ວກະຖ້າຄືຄົນລາວນີ້ເນາະ ຊື້ນ້ຳມັນລິດລະ 10 20 ພັນນີ້ ໂອ້ ສະບາຍ ເພິ່ນເວົ້າວ່າເນາະ, ໃສ່ໄປໂລດເນາະ. ສະບາຍໆເນາະ, ຂັບໄປໃສໝົດ ຢູ່ໃສກໍເຕີມຢູ່ຫັ້ນເນາະ. ນັ້ນແຫຼະ ເພິ່ນເວົ້າວ່າ ຄົນໄທນີ້ ຄັນວ່າມີເງິນແທ້ໆນະ ເຕີມນ້ຳມັນລະ 30 40 ບາດນະ ກໍແຫກປາກໂວຍວາຍເຮັດຫຍັງ ເພິ່ນວ່າ. ນັ້ນແຫຼະ ເພິ່ນຈຶ່ງມອງວ່າຄົນໄທນະບໍ່ມີເງິນເນາະ. ພີ່ນ້ອງເອີຍ ບ່າວພອນຈັກຖາມນະ ມັນໄດ້ຮຽນໄດ້ສຶກສາຢູ່ບໍ່? ສະໝອງອັນນ້ອຍນິດເທົ່າປາຊິວຂອງເຈົ້ານະເນາະ, ຄວາມຄິດນະ ມັນຄິດຫຍັງຢູ່ ພໍ່ແມ່ພີ່ນ້ອງ? ໂອ້ຍເນາະ ເສຍຊາດເກີດຄົນເດ້ເນາະ, ເກີດມາຈົນໃຫຍ່ລະຫົວຈົນຫງອກ. ນີ້ແຫຼະເຂົາເວົ້າວ່າເນາະ ການຮຽນການສຶກສາມັນກໍສຳຄັນເນາະ ພໍ່ແມ່ພີ່ນ້ອງ. ເຈົ້າມາເບິ່ງປະເທດໄທນີ້ ປາດໂທ້ ແມ່ນຢູ່ເນາະ. ເພິ່ນອາດຈະແບບວ່າມີຫຍັງ ຫຼືວ່າທີ່ຫຍັງເພິ່ນ ນີ້ແຫຼະ ເພິ່ນເປັນປະຊາທິປະໄຕເນາະ, ອີ່ຫຍັງທີ່ມັນເກີນໄປນິດໜ້ອຍ ເພິ່ນກໍຊິແບບໂຕ້ຖຽງໄດ້ເນາະ ແລ້ວກໍປັບປຸງໃຫ້ມັນເຂົ້າກັບສະພາວະເນາະ, ບໍ່ໃຫ້ມັນເກີນ ບໍ່ໃຫ້ມັນເພື້ອ ບໍ່ໃຫ້ມັນອີ່ຫຍັງ. ເພິ່ນຊິຄວບຄຸມສິນຄ້າ ຫຼືວ່າຄຸນນະພາບ ຫຼືວ່າບໍ່ວ່າຊິເປັນຄ່າແຮງ ບໍ່ແມ່ນຊິເປັນຄ່າໃຊ້ຈ່າຍພາຍໃນປະເທດ ເພິ່ນຊິຈັດການບໍລິຫານໄດ້ດີໝົດທຸກສິ່ງທຸກຢ່າງເນາະ. ເພິ່ນຊິມອງພາບລັບກ່ຽວກັບປະຊາຊົນເປັນຫຼັກເນາະ. ນີ້ຄືປະເທດໄທເນາະ. ມາເວົ້າແບບນີ້ນະ ໂອ້ຍເນາະ ນີ້ລະເຂົາເວົ້າວ່າຢູ່ແຕ່ບ້ານຢູ່ແຕ່ຊ່ອງ ບໍ່ໄປເປີດໂລກ ບໍ່ໄປເບິ່ງບ້ານອື່ນເມືອງອື່ນເນາະ ວ່າເພິ່ນໄປຮອດໃສແລ້ວເນາະ ເຂົາເຈົ້າພັດທະນາໄປຮອດໃສແລ້ວ. ເຈົ້າຍັງນັ່ງກໍໂປດຢູ່ຫັ້ນແຫຼະເນາະ ປູກແຕ່ມັນຕົ້ນມັນແກ້ວນັ້ນນະ ບໍ່ຈັກທາງໄປໃສແລ້ວເນາະ. ປາດໂທ້ ບ່າວພອນກໍເຫຼືອໃຈເນາະ. ບອກວ່າປະເທດໄທນີ້ເງິນໜ້ອຍກວ່າປະເທດອື່ນເນາະ. ປະຊັ້ນຄົນລາວເຮົາຊິຫຼັ່ງໄຫຼເຂົ້າມາເຮັດງານຢູ່ໄທເຮັດຫຍັງເນາະ? ເຮັດງານເດືອນໜຶ່ງຢູ່ໄທນີ້ເທົ່າກັບເຮັດງານ 3 ເດືອນຢູ່ປະເທດລາວເນາະ. ເທົ່າກັບ 4 ເດືອນອີກ. ບາງຄົນນີ້ເດືອນໜຶ່ງຕົກໄປ 10 ກວ່າລ້ານພຸ້ນເດີເນາະ. ຜູ້ໃດເປັນເງິນເດືອນຫຼາຍໆເດ້ເນາະ 20,000 ອັບກໍມີເນາະ ບາງຄົນທີ່ວ່າເພິ່ນມີຄວາມສາມາດມາເນາະ ໄດ້ຮັບໂອກາດຈາກຄົນໄທ ຄົນໄທໃຈດີເນາະ ເພິ່ນມອບໂອກາດດີໆ ເພິ່ນເຫັນແວວເຮົາວ່າ ເຮົາມີຄວາມສາມາດນີ້ ເພິ່ນກໍປ້ອນການປ້ອນງານ. ນີ້ຄືນ້ຳໃຈຄົນໄທເນາະ. ໂອ້ຍ ເອົາມາເວົ້າຈັ່ງຊີ້ເນາະ ເຈົ້າຄືບໍ່ໄປເຮັດງານຢູ່ຫວຽດນາມຊະເນາະ ຫວຽດນາມເງິນຫຼາຍນະຮະ ໄປໄດ້ບໍ່ ສຶກສາເນາະ ຄຸຍພາສາກັບຫວຽດນາມຮູ້ບໍ່ເນາະ ສື່ສານກັນໄດ້ບໍ່ ນີ້ແຫຼະເນາະ. ເຂົາຈຶ່ງບອກວ່າປະເທດໄທນີ້ດີທີ່ສຸດແລ້ວເນາະ ເທົ່າທີ່ບ່າວພອນເຄີຍເຫັນມານະ ພາສາຄ້າຍຄຽງກັນ ແລ້ວກໍເວົ້າ ແລ້ວກໍສື່ສານໄດ້ງ່າຍເນາະ ພໍ່ແມ່ພີ່ນ້ອງ ແລ້ວກໍຄົນໄທກໍໃຈດີ ພ້ອມໃຫ້ໂອກາດເຮົາຕະຫຼອດເນາະ ພຽງແຕ່ເຮົານະເປັນຄົນດີເນາະ ວາຈາດີເນາະ ບໍ່ແມ່ນຊິແບບວ່າໜ້າໄຫວ້ຫຼັງຫຼອກປະມານນັ້ນນະ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະເຂົາເວົ້າວ່າ ຄົນເຮົາໂຕແຕ່ຫົວ ແຕ່ບໍ່ມີຫົວຄິດເນາະ. ໂອ້ຍເນາະ ນັ້ນແຫຼະພີ່ນ້ອງເອີຍ ຜູ້ໃດເຫັນກໍອອກຄວາມຄິດຄຳເຫັນກັນໄດ້ວ່າ ລາວເວົ້າມານີ້ ພໍ່ແມ່ພີ່ນ້ອງມອງວ່າແນວໃດເນາະ. ບ່າວພອນກະບໍ່ຈັກຊິເອົາໜ້າໄປໄວ້ໃສເນາະ ພໍ່ແມ່ພີ່ນ້ອງ ຊຶ່ງລາວອອກມາເວົ້າແບບນີ້ ມັນເຮັດໃຫ້ຄົນລາວເນາະ ທີ່ເຂົ້າມາເຮັດງານຢູ່ໄທເນາະ ຫຼືວ່າຄົນທີ່ມີອະຄະຕິດີຕໍ່ກັນນະ ມັນຊິເຮັດໃຫ້ເກີດຄວາມແຕກແຍກເນາະ ເພາະວ່າຄົນຄົນດຽວເນາະ ນັ້ນເຂົາຮຽກວ່າປາຕົວດຽວເນາະ ເຮັດໃຫ້ເນົ່າຄັບຂອງໄດ້. ນີ້ແຫຼະນິໄສພວກໄອ້ມະນຸດຖ້ຳເນາະ ພວກທີ່ບໍ່ໄປໃສເນາະ ຄອຍແຕ່ຕິ ຄອຍແຕ່ຖຽງ ຄອຍແຕ່ດ່າເພື່ອນບ້ານເນາະ ວ່າເຂົາບໍ່ພັດທະນາເນາະ. ບາງຄົນກໍອອກມາເວົ້າວ່າປະເທດໄທເນາະ ບໍ່ມີໄຟຟ້າ ບໍ່ມີໂລຕັດ ບໍ່ມີລົດໄຟຄວາມເລັວສູງເນາະ. ນີ້ເພິ່ນຫຼາຍໆຄົນອອກມາເນາະ. ນັ້ນແຫຼະທຸກຄົນເອີຍ ມະນຸດຖ້ຳເນາະ. ບ່າວພອນກໍບໍ່ຈັກຊິເວົ້ານະ ດ່າໄດ້ແຕ່ດ່າເນາະ ພວກນີ້ເຂົາຊິບໍ່ເປີດຮັບເນາະ ເຂົາຊິບໍ່ຮັບສິ່ງທີ່ມັນດີໆເຂົາເລີຍ ເຂົາຊິຈົມປັກກັບສິ່ງເດີມໆທີ່ຕົວເອງເຄີຍເຫັນມາເນາະ ແລ້ວກໍບໍ່ເຄີຍເຫັນປະເທດອື່ນ ແຕ່ວ່າມອງປະເທດອື່ນວ່າບໍ່ດີແບບຊັ້ນແບບຊີ້ເນາະ. ນີ້ແຫຼະເຂົາຮຽກວ່າມະນຸດຖ້ຳເນາະ ພວກທີ່ມອງປະເທດໄທແຍ່ໆໃນແງ່ລົບເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະພໍ່ແມ່ພີ່ນ້ອງ ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ຜູ້ໃດເຂົ້າມາກໍສາມາດອອກຄຳຄິດຄຳເຫັນ ແລ້ວກໍເມັ້ນຖາມ ຫຼືວ່າເມັ້ນຄວາມຄິດຄຳເຫັນໃຫ້ບ່າວພອນອ່ານໄດ້ເນາະ ພໍ່ແມ່ພີ່ນ້ອງ.